ໃນສະໄໝກ່ອນ, ກ່ອນທີ່ຈະມີການປະດິດກ້ອງສ່ອງໂທລະທັດ, ມະນຸດໄດ້ນັບດາວດ້ວຍຕາເປົ່າໆ ແລະ ພວກເຂົາກໍໄດ້ສະຫຼຸບວ່າໃນທ້ອງຟ້າມີດາວທັງໝົດ 5110 ດວງ. ແຕ່ພະຄຳພີໄດ້ບອກຢູ່ໃນພະທຳເຢເຣມີຍາບົດທີ 33 ຂໍ້ 22 ວ່າ ບໍລິວານ ຫຼືວ່າດາວໃນທ້ອງຟ້າສະຫວັນນັ້ນຈະນັບບໍ່ໄດ້. ຖ້າທ່ານຜູ້ຊົມມີເວລາ, ໃຫ້ທ່ານຜູ້ຊົມໃຊ້ກ້ອງສ່ອງໂທລະທັດສ່ອງຂຶ້ນໄປໃນທ້ອງຟ້າຕອນກາງຄືນ, ແລ້ວທ່ານຜູ້ຊົມຈະເຫັນວ່າດາວໃນທ້ອງຟ້ານັ້ນມີຈຳນວນນັບບໍ່ຖ້ວນ. ຈຸດແສງນ້ອຍໆທີ່ສ່ອງແສງແວວວັດແວວວາວໃນທ້ອງຟ້າຕອນກາງຄືນນັ້ນ, ນອກເໜືອຈາກດາວແລ້ວ, ຍັງມີດວງອາທິດທີ່ກຳລັງເຜົາໄໝ້ຢູ່ເປັນຈຳນວນນັບບໍ່ຖ້ວນ. ນັກດາລາສາດຊື່ ຟຣິດ ຄອນ ໄດ້ລາຍງານວ່າຢ່າງນີ້. ບ້ານຂອງເຮົາໃນຈັກກະວານນີ້ປຽບຄືດັ່ງວົງກົມກົ້ນຫອຍ, ມີດາວອ້ອມລອບຫຼາຍກວ່າ 2000 ລ້ານດວງ. ດວງດາວເຫຼົ່ານີ້ປຽບເໝືອນບັ້ງກະໂພກໄຟທີ່ໝູນໃນອາກາດ. ແລະ ໃນໜັງສື National Geographic ເດືອນ 5 ປີ 1974 ໜ້າ 592 ໄດ້ບັນທຶກວ່າຢ່າງນີ້. ຖ້າໃຊ້ກ້ອງໂທລະທັດທີ່ທັນສະໄໝສ່ອງຈາກປາເຂົາພາໂລມາສ່ອງເບິ່ງກຸ່ມດາວໃຫຍ່ໆ, ເຮົາຈະເຫັນວ່າເມື່ອສ່ອງເລິກໆເຂົ້າໄປໃນກຸ່ມດາວໃຫຍ່ໆນີ້, ສິ່ງທີ່ເຮົາເຫັນແມ່ນກາແລັກຊີອື່ນອີກເປັນຫຼາຍລ້ານກາແລັກຊີ. ຫວ່າງບໍ່ດົນມານີ້ ມີນັກດາລາສາດທ່ານໜຶ່ງໄດ້ເວົ້າວ່າ ຖ້າເຮົານັບຊາຍທຸກເມັດຕາມຊາຍຫາດທົ່ວໂລກ, ຈຳນວນຂອງເມັດຊາຍນັ້ນຈະມີປານໆກັນກັບຈຳນວນຂອງດວງດາວໃນທ້ອງຟ້າ. ຖ້າທ່ານຜູ້ຊົມມີໂອກາດໄປທ່ຽວຊາຍຫາດ, ໃຫ້ທ່ານຜູ້ຊົມຕັກຊາຍມາຈັກຄຸໜຶ່ງ ແລ້ວນັບເບິ່ງວ່າໃນຄຸນັ້ນມີຊາຍຈັກເມັດ. ພະຄຳພີໄດ້ບອກວ່າພະເຈົ້າໄດ້ສ້າງໂລກໃນພາຍໃນຫົກມື້ ແລະ ມື້ທີເຈັດ ພະອົງໄດ້ພັກຜ່ອນຈາກການນິລະມິດສ້າງຂອງພະອົງ. ຖ້າທ່ານຜູ້ຊົມຢາກຈະຮູ້ລາຍລະອຽດກ່ຽວກັບການສ້າງໂລກ, ໃຫ້ທ່ານຜູ້ຊົມໄປອ່ານຢູ່ໃນພະຄຳພີ ຄືພະຄຳພີສະບັບທຳອິດ ປະຖົມມະການ ບົດທີ 1 ແລະ ບົດທີ 2 ແລ້ວທ່ານຜູ້ຊົມຈະຮູ້ລາຍລະອຽດ. ແຕ່ວັນນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປສະຫຼຸບຢ່າງສັ້ນ ໆ. ວັນທີ 1 ພະເຈົ້າຊົງສ້າງແສງສະຫວ່າງ, ເພາະໃນຕອນນັ້ນໂລກຂອງເຮົາຍັງບໍ່ທັນມີຮູບຮ່າງ ແລະ ຫຸ້ມຫໍ່ດ້ວຍຄວາມມືດ ຂໍ້ 1 ຫາ 5. ວັນທີ 2 ພະເຈົ້າໄດ້ສ້າງຟ້າອາກາດ ຂໍ້ 6 ຫາ 8. ວັນທີ 3 ພະເຈົ້າໄດ້ສ້າງແຜ່ນດິນ ແລະ ທະເລ ແລະ ໄດ້ສ້າງພືດຜັກກັບຕົ້ນໄມ້ທຸກຊະນິດ ຂໍ້ 9 ຫາ 13. ວັນທີ 4 ພະເຈົ້າໄດ້ສ້າງດວງອາທິດ, ດວງຈັນ ແລະ ດວງດາວທັງຫຼາຍ ຂໍ້ 14 ຫາ 19. ວັນທີ 5 ພະເຈົ້າໄດ້ສ້າງສັດປີກ ແລະ ສັດນ້ຳ ຂໍ້ 20 ຫາ 23. ວັນທີ 6 ພະເຈົ້າໄດ້ສ້າງສັດບົກທຸກຊະນິດ ແລະ ໃນວັນດຽວກັນນັ້ນ ພະອົງໄດ້ເອົາດິນມາປັ້ນຕາມຮູບຮ່າງຂອງພະອົງເອງ. ເມື່ອເປົ່າລົມຫາຍໃຈໃສ່ຮູດັງ, ດິນນັ້ນກໍກາຍເປັນມະນຸດທີ່ມີຊີວິດຈິດໃຈ. ຜູ້ຊາຍນັ້ນມີຊື່ວ່າອາດາມ ແລະ ຜູ້ຍິງນັ້ນຊື່ວ່າເອວາ. ນີ້ແຫຼະທີ່ບັນພະບຸລຸດຂອງເຮົາເອີ້ນວ່າ ປູ່ສັງກະສາ, ຍ່າສັງກະສີ, ພະເຈົ້າເປັນຜູ້ສ້າງ ຂໍ້ 24 ຫາ 31. ພະເຈົ້າຊົງເປັນພະເຈົ້າຜູ້ຍິ່ງໃຫຍ່. ພະອົງໄດ້ຊົງສ້າງທຸກສິ່ງທຸກຢ່າງໃນຈັກກະວານ. ແຕ່ສິ່ງທີ່ອັດສະຈັນໃຈກວ່ານັ້ນກໍຄືວ່າພະອົງເຈົ້າຊົງເປັນຫ່ວງເປັນໃຍສິ່ງທີ່ພະອົງໄດ້ຊົງສ້າງຂຶ້ນມາ. ພະອົງຊົງເປັນຫ່ວງເປັນໃຍມະນຸດເຮົາ. ໃນບົດເພງສັນລະເສີນ ບົດທີ 8 ຂໍ້ 3 ແລະ ຂໍ້ 4 ກະສັດດາວິດໄດ້ບັນທຶກຂໍ້ຄວາມວ່າຢ່າງນີ້. ເມື່ອຂ້າພະອົງຫຼຽວເບິ່ງທ້ອງຟ້າທີ່ພະອົງຊົງສ້າງ ແລະ ຫຼຽວເບິ່ງເດືອນດາວທີ່ພະອົງຊົງຕັ້ງໄວ້, ມະນຸດສຳຄັນຫຍັງພໍທີ່ພະອົງຈະຄິດເຖິງເຂົາ ແລະ ດູແລຮັກສາເຂົາ ເປັນການປະຫຼາດໃຈແທ້. ທ່ານຜູ້ຊົມເຄີຍຄິດບໍ່ວ່າພະເຈົ້າຜູ້ຍິ່ງໃຫຍ່ ຜູ້ຊົງໄດ້ສ້າງຈັກກະວານ ແລະ ທຸກສິ່ງທຸກຢ່າງໃນໂລກນີ້ ເປັນຫ່ວງເປັນໃຍທ່ານຜູ້ຊົມ? ໃນມັດທາຍບົດທີ 10 ຂໍ້ 30 ແລະ 31 ພະເຢຊູໄດ້ບອກວ່າ ແມ່ນແຕ່ນົກກະຈອກໂຕດຽວທີ່ຕົກລົງມາພື້ນດິນ ພະເຈົ້າກໍຮູ້. ແລະ ໃນຂໍ້ 31 ພະເຢຊູໄດ້ບອກວ່າ ເຫດສະນັ້ນຢ່າສູ່ຢ້ານ, ຝ່າຍພວກທ່ານທັງຫຼາຍກໍປະເສີດກວ່ານົກກະຈອກຫຼາຍໂຕ. ໃນຂໍ້ 30 ໄດ້ບອກເຮົາວ່າ ແມ່ນແຕ່ຜົມຂອງເຮົາກໍໄດ້ຖືກນັບໄວ້ແລ້ວໝົດທຸກເສັ້ນ. ພະເຈົ້າມີສິດອັນໃດຈຶ່ງໄດ້ບອກໃຫ້ມະນຸດນະມັດສະການພະອົງແຕ່ພຽງຜູ້ດຽວ? ເພາະວ່າພະອົງເຈົ້າຊົງເປັນຜູ້ສ້າງເຮົາມາ. ທ່ານຜູ້ຊົມຜູ້ທີ່ມີລູກ, ທ່ານຜູ້ຊົມຈະຮູ້ສຶກແນວໃດ ຖ້າວ່າລູກຂອງທ່ານບໍ່ນັບຖືທ່ານ ແລະ ໄປເອີ້ນຄົນຂ້າງບ້ານວ່າເປັນພໍ່ເປັນແມ່? ທ່ານຜູ້ຊົມກໍຄົງເສຍໃຈບໍ່ນ້ອຍກວ່າພະເຈົ້າ. ໃນພະນິມິດບົດທີ 4 ຂໍ້ 11 ພະຄຳພີໄດ້ບອກວ່າຢ່າງນີ້. ຂ້າແດ່ອົງພະຜູ້ເປັນເຈົ້າ, ພະຜູ້ເປັນເຈົ້າຂອງຂ້າພະອົງທັງຫຼາຍ, ພະອົງຊົງສົມຄວນທີ່ຈະໄດ້ຮັບຄຳສັນລະເສີນ, ພະກຽດ ແລະ ລິດເດດ, ເພາະວ່າພະອົງໄດ້ຊົງສ້າງສັບພະສິ່ງທັງປວງ ແລະ ສັບພະສິ່ງທັງປວງນັ້ນກໍຊົງສ້າງຂຶ້ນແລ້ວ ແລະ ດຳລົງຕາມຊອບພະໄທຂອງພະອົງ. ທຸກສິ່ງທຸກຢ່າງທີ່ໄດ້ຖືກສ້າງຂຶ້ນມານັ້ນ ເປັນຫຼັກຖານພະຍານວ່າພະອົງຊົງເປັນຜູ້ສ້າງ. ທຳມະຊາດອັນສວຍງາມ, ບໍ່ວ່າຈະຢູ່ອ້ອມຂ້າງເຮົາ ຫຼືວ່າຈະຢູ່ບ່ອນໃດກໍຕາມ, ໄດ້ຊີ້ໄປທີ່ພະເຈົ້າວ່າພະອົງຊົງເປັນຜູ້ສ້າງ. ຖ້າວ່າທ່ານຜູ້ຊົມໄປທ່ຽວບ່ອນໃດບ່ອນໜຶ່ງທີ່ທ່ານຜູ້ຊົມຄິດວ່າບໍ່ເຄີຍມີຄົນໄປມາກ່ອນ, ແຕ່ເມື່ອທ່ານຜູ້ຊົມໄປຮອດແລ້ວ, ທ່ານຜູ້ຊົມເຫັນຮອຍຕີນ, ທ່ານຜູ້ຊົມກໍສາມາດຮູ້ໄດ້ເລີຍວ່າຕ້ອງມີຄົນມາກ່ອນໜ້ານັ້ນແລ້ວ, ເຖິງແມ່ນທ່ານຜູ້ຊົມບໍ່ເຄີຍເຫັນຜູ້ນັ້ນກໍຕາມ. ຮອຍຕີນນັ້ນໄດ້ເປັນຫຼັກຖານພະຍານວ່າເຄີຍມີຄົນມາກ່ອນໜ້າທ່ານແລ້ວ. ແລ້ວສິ່ງຕ່າງໆໃນໂລກທີ່ເຮົາເຫັນທຸກມື້ ບໍ່ໄດ້ບອກເຖິງລາຍພະຫັດຂອງພະເຈົ້າຫຼື? ບໍ່ມີແຕ່ພະເຈົ້າພຽງອົງດຽວເທົ່ານັ້ນທີ່ໄດ້ສ້າງໂລກນີ້ຂຶ້ນມາ. ພະຄຳພີໄດ້ບອກເຮົາໃຫ້ຮູ້ເຖິງອີກຜູ້ໜຶ່ງທີ່ມີສ່ວນຮ່ວມສ້າງໂລກນີ້, ຄືຢູ່ໃນພະທຳໂຢຮັນ ບົດທີ 1 ຂໍ້ 1 ຮອດຂໍ້ 3 ແລະ ຂໍ້ 14. ເມື່ອຕົ້ນເດີມນັ້ນ ພະທຳຊົງເປັນຢູ່ແລ້ວ. ພະທຳນັ້ນຊົງສະຖິດຢູ່ກັບພະເຈົ້າ. ພະທຳນັ້ນແຫຼະຊົງເປັນພະເຈົ້າ. ເມື່ອຕົ້ນເດີມນັ້ນ ພະທຳຊົງສະຖິດຢູ່ກັບພະເຈົ້າ. ພະເຈົ້າຊົງສ້າງສັບພະສິ່ງທັງປວງຂຶ້ນມາໂດຍພະທຳ. ໃນບັນດາສິ່ງທີ່ເປັນມານັ້ນ ບໍ່ມີຈັກສິ່ງທີ່ເປັນມາໂດຍນອກຈາກພະທຳ. ພະທຳໄດ້ຊົງບັງເກີດເປັນມະນຸດ ແລະ ຊົງອາໄສຢູ່ທ່າມກາງເຮົາທັງຫຼາຍ ບໍລິບູນດ້ວຍພະຄຸນ ແລະ ຄວາມຈິງ. ເຮົາທັງຫຼາຍໄດ້ເຫັນສະຫງ່າລາສີຂອງພະອົງ, ຄືສະຫງ່າລາສີອັນສົມກັບພະບຸດອົງດຽວຂອງພະອົງ. ພະຄຳພີໄດ້ບອກວ່າພະເຢຊູມີສ່ວນຮ່ວມໃນການສ້າງໂລກນີ້ກັບພະເຈົ້າ. ໃນພະທຳເອເຟໂຊ ບົດທີ 3 ຂໍ້ 9 ໄດ້ບອກວ່າ, ແລະ ເຮັດໃຫ້ຄົນທັງປວງເຫັນແຈ້ງໃນແຜນການແຫ່ງຂໍ້ເລິກລັບ ນັບຕັ້ງແຕ່ການເນລະມິດສ້າງໄດ້ຖືກອັດບັດໄວ້ກັບພະເຈົ້າຜູ້ຊົງສ້າງສັບພະສິ່ງທັງປວງຜ່ານພະເຢຊູຄຣິດ. ຂອງດີຂອງປະເສີດທຸກຢ່າງທີ່ມະນຸດເຄີຍມີ ຫຼື ຈະມີໃນອະນາຄົດ ແມ່ນມາຈາກພະເຈົ້າ ແລະ ຈາກພະເຢຊູ. ພະເຈົ້າບໍ່ພຽງແຕ່ໄດ້ສ້າງມະນຸດມາໃນຮູບຮ່າງຂອງພະອົງ ແລະ ສ້າງໂລກອັນສວຍງາມໃຫ້ເປັນທີ່ພັກພາອາໄສຂອງພວກເຂົາເທົ່ານັ້ນ, ພະອົງຍັງເປັນຫ່ວງເປັນໃຍກັບຄວາມຕ້ອງການຂອງມະນຸດທຸກຢ່າງ. ໃນບົດເພງສັນລະເສີນ ບົດທີ 145 ຂໍ້ 15 ແລະ ຂໍ້ 16 ພະຄຳພີໄດ້ບອກວ່າຢ່າງນີ້. ທຸກໆສິ່ງທີ່ມີຊີວິດກໍມີຄວາມຫວັງຢ່າງລົ້ນເຫຼືອຢູ່ໃນພະອົງ, ແລະ ພະອົງຊົງປະທານອາຫານໃຫ້ຕາມທີ່ເຂົາຕ້ອງການ. ພະອົງຊົງປະທານອາຫານໃຫ້ເຂົາຢ່າງພຽງພໍ ແລະ ຊົງໃຫ້ເຂົາເພິ່ງພໍໃຈໃນຄວາມປະສົງທຸກຢ່າງ. ໃຫ້ເຮົາໄປສັງເກດເບິ່ງສອງສາມສິ່ງທີ່ໄດ້ສະແດງເຖິງຄວາມເປັນຫ່ວງເປັນໃຍທີ່ພະເຈົ້າຊົງມີຕໍ່ມະນຸດ ແລະ ຕໍ່ສິ່ງອື່ນທີ່ພະເຈົ້າໄດ້ສ້າງມາໃນບົນໂລກນີ້. ໜຶ່ງ ຄືນ້ຳທີ່ເຮົາດື່ມ. ນ້ຳມີອາຍຸຫຼາຍກວ່າພີຣະມິດ ຫຼື ພູເຂົາສູງຕ່າງໆ. ນ້ຳອາດຈະເປະເປື້ອນໄປດ້ວຍສານເຄມີຕ່າງໆ, ແຕ່ເມື່ອນ້ຳນັ້ນກາຍເປັນໄອຂຶ້ນໄປຊັ້ນບັນຍາກາດ, ນ້ຳກໍໄດ້ກາຍເປັນສິ່ງທີ່ສະອາດ ແລະ ໄດ້ຕົກມາເປັນຝົນ, ເປັນໝອກ, ເປັນສະໂນ ລົງມາໃຫ້ເຮົາໃຊ້ໃຫ້ເຮົາດື່ມອີກ. ນີ້ຊ່າງເປັນລະບົບໝູນວຽນນ້ຳທີ່ປະເສີດແທ້ ທີ່ພະເຈົ້າໄດ້ຊົງອອກແບບມາ. ແລະ ເມື່ອເຮົາເບິ່ງຂຶ້ນໄປທ້ອງຟ້າ, ເຮົາຈະເຫັນວ່າມີຕາເວັນ. ຖ້າຫາກວ່າຕາເວັນຫຍັບເຂົ້າມາຢູ່ໃກ້ໂລກຂອງເຮົາອີກໜ້ອຍໜຶ່ງ, ນ້ຳໃນມະຫາສະໝຸດກໍຄົງກາຍເປັນນ້ຳຮ້ອນຟົດເດືອດໄປໝົດແລ້ວ. ແລະ ຖ້າວ່າຕາເວັນຢູ່ໄກໂລກຂອງເຮົາໄປອີກໜ້ອຍໜຶ່ງ, ທຸກສິ່ງທຸກຢ່າງໃນໂລກນີ້ກໍຄົງກາຍເປັນນ້ຳກ້ອນໄປໝົດ. ຖ້າຫາກວ່າຕາເວັນຫຍັບເຂົ້າມາໃກ້ໂລກ ຫຼືວ່າຫຍັບອອກໄປຈາກໂລກອີກໜ້ອຍໜຶ່ງ, ກໍຄົງບໍ່ມີຊີວິດເຫຼືອຢູ່ໃນບົນໂລກນີ້. ພະເຈົ້າບໍ່ພຽງແຕ່ເປັນຜູ້ສ້າງທຸກສິ່ງເທົ່ານັ້ນ, ແຕ່ພະອົງຊົງເປັນຜູ້ຄວບຄຸມທຸກສິ່ງໃຫ້ມັນຢູ່ໃນທີ່ທີ່ມັນຢູ່ ແລະ ໝູນໄປຕາມທີ່ພະອົງຊົງຢາກໃຫ້ມັນໝູນໄປ. ນອກຈາກນັ້ນ, ພະອົງຍັງໄດ້ຊົງປະທານອາກາດສົດໃຫ້ເຮົາຫາຍໃຈ. ພະອົງຊົງຮູ້ດີວ່າໃນຊັ້ນບັນຍາກາດຕ້ອງມີໄນໂຕຣເຈນ, ອອກຊີເຈນ, ອາກອນ ແລະ ຄາບອນໄດອອກໄຊ ແລະ ຄວນຈະມີຈຳນວນເທົ່າໃດ. ສິ່ງເຫຼົ່ານີ້ບໍ່ສາມາດເກີດຂຶ້ນມາດ້ວຍເຫດບັງເອີນໄດ້. ພະເຈົ້າບໍ່ໄດ້ສ້າງຈັກກະວານອັນກວ້າງໃຫຍ່ໄພສານ ແລະ ໂລກນີ້ຂຶ້ນມາໂດຍການໄຮ້ປະໂຫຍດ. ພະອົງຊົງຮູ້ດີວ່າມະນຸດຕ້ອງການສິ່ງເຫຼົ່ານີ້ເພື່ອຄວາມຢູ່ລອດ ແລະ ເພື່ອຈະມີຊີວິດທີ່ມີຄວາມສຸກຢູ່ບົນແຜ່ນດິນໂລກນີ້. ໃນພະທຳເອຊາຍາບົດທີ 45 ຂໍ້ 18 ພະຄຳພີໄດ້ບອກວ່າຢ່າງນີ້. ພະຜູ້ເປັນເຈົ້າຊົງສ້າງຟ້າສະຫວັນ. ພະອົງອົງດຽວຊົງເປັນພະເຈົ້າ, ຊົງປັ້ນແຕ່ງໂລກໃຫ້ໝັ້ນຄົງ. ພະອົງບໍ່ໄດ້ສ້າງມັນໄວ້ວ່າງເປົ່າ, ແຕ່ຊົງສ້າງຄົນໃຫ້ອາໄສຢູ່.